ຕຳຫຼວດຫວຽດນາມຍຶດງູເຫົ່າຫຼາຍຮ້ອຍໂຕທີ່ຖືກລັກລອບນຳເຂົ້າຈາກ ສປປ ລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມານຳສະເໜີຂ່າວສານທີ່ກ່ຽວຂ້ອງກັບລາວ ແລະ ຫວຽດນາມ, ເພາະວ່າຕຳຫຼວດຂອງຫວຽດນາມໄດ້ຍຶດງູຈົງອາງຈຳນວນ 676 ໂຕ ທີ່ຖືກລັກລອບຂົນສົ່ງມາຈາກປະເທດລາວແບບຜິດກົດໝາຍ. ເຊິ່ງວ່າຂ່າວໂຕນີ້ ຂ້າພະເຈົ້າຈະເອົາມາຈາກເວັບໄຊຂ່າວຂອງຫວຽດນາມທີ່ມີຊື່ວ່າ Tuổi Trẻ News ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ເຈົ້າໜ້າທີ່ຕຳຫຼວດແຂວງກວາງຈີ ທາງພາກກາງຕອນເໜືອຂອງຫວຽດນາມ ໄດ້ລາຍງານໃນວັນພະຫັດທີ່ຜ່ານມາໃຫ້ຮູ້ວ່າ ເຂົາເຈົ້າໄດ້ກວດຍຶດງູຈົງອາງຈຳນວນ 676 ໂຕ ທີ່ຖືກລັກລອບຂົນສົ່ງມາຈາກປະເທດລາວແບບຜິດກົດໝາຍ ແລະ ໃນປັດຈຸບັນນີ້ ເຈົ້າໜ້າທີ່ກໍໄດ້ສົ່ງມອບງູທັງໝົດໃຫ້ກັບສະຖານທີ່ຂອງກອງທັບເພື່ອເບິ່ງແຍງ ແລະ ຄຸ້ມຄອງ. ເຊິ່ງວ່າງູທີ່ຖືກຍຶດໄດ້ທັງໝົດມີນ້ຳໜັກລວມປະມານ 924 ກິໂລກຣາມ, ເຊິ່ງຖືກກວດພົບໃນວັນທີ 18 ທັນວາ 2025 ທີ່ຜ່ານມາ ໃນລະຫວ່າງການກວດກາລົດເມນອນຢູ່ເສັ້ນທາງຫຼວງເລກ 9 ໃນເຂດບ້ານລາວບາວ, ເຊິ່ງເຈົ້າໜ້າທີ່ໄດ້ກວດພົບເຫັນງູຖືກບັນຈຸໃສ່ແກັດຈຳນວນ 112 ແກັດທີ່ກຳລັງຂົນຂຶ້ນລົດ. ເຈົ້າໜ້າທີ່ກໍໄດ້ກ່າວວ່າ ການຂົນສົ່ງດັ່ງກ່າວແມ່ນບໍ່ມີເອກະສານທາງກົດໝາຍ ແລະ ຍັງໄດ້ສືບສວນໄປເຖິງຊາວທ້ອງຖິ່ນຜູ້ໜຶ່ງທີ່ຖືກກ່າວຫາວ່າ ເປັນຜູ້ຈັດແຈງນຳເອົາງູຈົງອາງເຫຼົ່ານີ້ເຂົ້າສູ່ຫວຽດນາມຜ່ານເສັ້ນທາງນອກດ່ານຈາກລາວ. ເຊິ່ງວ່າໃນວັນພະຫັດທີ່ຜ່ານມາ, ຕຳຫຼວດໄດ້ສົ່ງມອບງູເຫຼົ່ານີ້ໃຫ້ແກ່ຟາມງູດົງຕາມ ແຂວງດົງທາບທາງພາກໃຕ້, ເຊິ່ງດຳເນີນການໂດຍກົມພະລາທິການ ແລະ ເຕັກນິກເຂດທະຫານ 9. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າເຈົ້າໜ້າທີ່ຕຳຫຼວດຂອງຫວຽດນາມໄດ້ຍຶດງູຈົງອາງທີ່ວ່າມີການລັກລອບຂົນສົ່ງມາຈາກປະເທດລາວແບບຜິດກົດໝາຍ. ກໍຖືວ່າເປັນຈຳນວນທີ່ຫຼາຍທ່ານຜູ້ຊົມ, ມີຈຳນວນເຖິງ 676 ໂຕ, ນ້ຳໜັກລວມທັງໝົດ 924 ກິໂລກຣາມ, ເກືອບ 1 ໂຕນທ່ານຜູ້ຊົມເນາະ, ຖືວ່າເປັນຈຳນວນທີ່ຫຼາຍ. ເຊິ່ງວ່າຕໍ່ກັບຂ່າວນີ້ ຖືວ່າມີລາຍລະອຽດຄ່ອນຂ້າງໜ້ອຍທ່ານຜູ້ຊົມ, ເພາະວ່າຍັງບໍ່ຮູ້ວ່າລົດເມທີ່ມີການລຳລຽງງູເນາະ ແລ້ວກໍຄົນຂັບຫັ້ນເປັນຄົນລາວບໍ່ ຫຼືວ່າເປັນຄົນຫວຽດນາມ, ອັນນີ້ກໍຄືວ່າຍັງບໍ່ມີການລາຍງານອອກມາເທື່ອ. ແຕ່ວ່າແນວໃດກໍຕາມ, ຂ້າພະເຈົ້າຈະຕິດຕາມຂ່າວນີ້, ຖ້າວ່າມີຫຍັງຄືບໜ້າ, ດຽວຂ້າພະເຈົ້າຈະເກັບເອົາມາຝາກທ່ານຜູ້ຊົມຕື່ມ. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າເຈົ້າໜ້າທີ່ຕຳຫຼວດໄດ້ຈັບຜູ້ກໍ່ເຫດລັກຊັບລັດມາດຳເນີນຄະດີ. ລັກຊັບລັດກໍຄືວ່າຜູ້ນີ້ໄດ້ກໍ່ເຫດລັກສາຍໄຟທ່ານຜູ້ຊົມ. ກໍຄືວ່າ ປກສ ແຂວງອຸດົມໄຊໄດ້ລາຍງານວ່າ ໃນທ້າຍເດືອນພະຈິກ 2025 ທີ່ຜ່ານມານີ້ ໄດ້ຮັບແຈ້ງຄວາມຈາກພົນລະເມືອງດີວ່າ ມີຄົນບໍ່ດີຈຳນວນໜຶ່ງໄດ້ເຄື່ອນໄຫວລັກຊັບ ຕັດສາຍໄຟເຍືອງທາງຢູ່ເຂດເທດສະບານເມືອງໄຊ ແຂວງອຸດົມໄຊ ເຊິ່ງຖືກເສຍຫາຍຫຼາຍຈຸດທ່ານຜູ້ຊົມ. ພາຍຫຼັງທີ່ໄດ້ຮັບແຈ້ງຄວາມຄືແນວນັ້ນ, ຄະນະບັນຊາວິຊາສະເພາະຫ້ອງຕຳຫຼວດ ປກສ ແຂວງອຸດົມໄຊ ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງຊັນນະສູດເກັບກຳຂໍ້ມູນພາກເຫດການເບື້ອງຕົ້ນ, ພ້ອມທັງຕິດຕາມສືບຫາເປົ້າໝາຍທີ່ເຄື່ອນໄຫວກໍ່ເຫດລັກຊັບດັ່ງກ່າວ. ຕົກມາຮອດວັນທີ 28 ພະຈິກ 2025 ຈຶ່ງສາມາດກັກຕົວເປົ້າໝາຍລັກຊັບໄດ້ສອງຄົນ. ຄົນທີໜຶ່ງ ຊື່ທ້າວພິກ ອາຍຸ 30 ປີ ອາຊີບກຳມະກອນ ຢູ່ບ້ານລ່ອງກໍເດື່ອ ເມືອງໄຊ ແລະ ຄົນທີສອງ ຄືວ່າທ້າວທອງເພັດ ຫຼືວ່າທ້າວນ້ອຍ ອາຍຸ 33 ປີ ອາຊີບກຳມະກອນ ຢູ່ບ້ານຈິງ ເມືອງໄຊ ແຂວງອຸດົມໄຊ. ເຊິ່ງຂອງກາງມີສາຍໄຟຈຳນວນສາມເສັ້ນ ຍາວ 73 ແມັດ ມາດຳເນີນຄະດີຕາມກົດໝາຍ. ເຊິ່ງວ່າທ່ານພັນໂທ ບຸນເມກ ສຸດາຈັນ ຫົວໜ້າພະແນກຕຳຫຼວດສືບສວນສອບສວນ ປກສ ແຂວງ ໃຫ້ຮູ້ຕື່ມອີກວ່າ ຜ່ານການສືບສວນສອບສວນຂອງພວກເຈົ້າໜ້າທີ່, ຜູ້ຖືກຫາທັງສອງຄົນກໍໄດ້ໃຫ້ການຮັບສາລະພາບວ່າ ໄດ້ມີເຈດຕະນາເຄື່ອນໄຫວລັກຕັດສາຍໄຟເຍືອງທາງຕາມຂໍ້ກ່າວຫາແທ້. ຕໍ່ກັບເຫດການດັ່ງກ່າວ, ປັດຈຸບັນທາງເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນຂະຫຍາຍຜົນ ເພື່ອນຳຈັບຕົວກຸ່ມແກ້ງຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍໃຫ້ໄດ້. ແລະ ທີ່ຜ່ານໄປກໍຈະເປັນຂ່າວທີ່ເປັນປາກົດການຫຍໍ້ທໍ້ຂອງສັງຄົມທີ່ມັນເກີດຂຶ້ນໃນປັດຈຸບັນທ່ານຜູ້ຊົມ, ທີ່ວ່າມີກຸ່ມແກ້ງໄດ້ກໍ່ເຫດລັກຕັດສາຍໄຟເຍືອງທາງຢູ່ຕາມສະຖານທີ່ຕ່າງໆເພື່ອໄປຂາຍ. ອັນນີ້ກໍຖືວ່າເປັນຂ່າວທີ່ເປັນປາກົດການຫຍໍ້ທໍ້ຂອງສັງຄົມທີ່ວ່າມັນເກີດຂຶ້ນເນາະ. ເຊິ່ງໃນປັດຈຸບັນກໍຖືວ່າມີຫຼາຍເຫດການທີ່ວ່າມັນເກີດຂຶ້ນ, ບໍ່ວ່າຈະເປັນຄົນກໍ່ເຫດປຸ້ນຈີ້ຊິງຊັບ ຫຼືວ່າກໍ່ເຫດລັກຊັບຕ່າງໆເນາະ, ກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ, ອາດຈະມາຈາກບັນຫາເສດຖະກິດຫຍັງຕ່າງໆ ກໍເປັນໄປໄດ້ເນາະ, ຫຼືວ່າອາດຈະມາຈາກບັນຫາທາງຄອບຄົວບໍ ຫຼືແນວໃດ, ອັນນີ້ກໍບໍ່ແນ່ໃຈຄືກັນ. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປອັບເດດອີກໜຶ່ງຂ່າວ ທີ່ວ່າມີໂຈນກໍ່ເຫດດຶງສາຍຄໍຄຳຢູ່ຕະຫຼາດເມືອງວັງວຽງ, ເຊິ່ງວ່າໃນປັດຈຸບັນນີ້ສາມາດຈັບຕົວຄົນຮ້າຍໄດ້ແລ້ວທ່ານຜູ້ຊົມ. ແລະ ຂ່າວໂຕນີ້ຂ້າພະເຈົ້າກໍຈະມາຈາກເພຈກົມສື່ມວນຊົນ ປກສ ເຊິ່ງເປັນເພຈຂອງເຈົ້າໜ້າທີ່ ກໍຄືຈັບໄດ້ແລ້ວຄົນຮ້າຍຊິງສາຍຄໍຄຳ 6 ບາດ ຢູ່ຕະຫຼາດເມືອງວັງວຽງພ້ອມຂອງກາງ. ໃນວັນທີ 26 ທັນວາ 2025 ເຈົ້າໜ້າທີ່ ປກສ ສາມາດຈັບຕົວຄົນຮ້າຍ ທີ່ກໍ່ເຫດດຶງສາຍຄໍຄຳຢູ່ຮ້ານຂາຍຄຳແກ້ວອຸດອນ ຕະຫຼາດໃຫຍ່ວັງວຽງ ແຂວງວຽງຈັນ ໃນວັນທີ 25 ທັນວາ 2025 ທີ່ຜ່ານມາ. ເຊິ່ງວ່າຜູ້ກໍ່ເຫດນີ້ກໍຖືວ່າເປັນຄົນທີ່ໜ້າຕາຄ່ອນຂ້າງດີເດ້ເນາະ, ໜ້າຕາຄ່ອນຂ້າງດີ ແຕ່ກໍບໍ່ຄິດວ່າຈະມາກໍ່ເຫດແບບນີ້ ຈະມາກໍ່ເຫດດຶງສາຍຄໍຄຳຄົນອື່ນແບບນີ້. ອັນນີ້ກໍຖືວ່າເປັນເລື່ອງທີ່ບໍ່ຄວນເອົາເປັນແບບຢ່າງເນາະ. ເຊິ່ງວ່າຂ່າວນີ້ແນ່ນອນ ໃນຂ່າວມັນບໍ່ມີຫຼາຍປານໃດທ່ານຜູ້ຊົມ, ຍັງບໍ່ມີການລາຍງານອອກມາວ່າແຮງຈູງໃຈໃນການກໍ່ເຫດ ແລ້ວກະຄົນທີ່ກໍ່ເຫດເປັນຄົນຢູ່ບ້ານໃດເມືອງໃດ ກໍຄືວ່າບໍ່ມີການລາຍງານອອກມາ. ແຕ່ວ່າຂ້າພະເຈົ້າກໍຕິດຕາມຂ່າວນີ້ຢູ່ວ່າ ທີ່ຈິງແລ້ວຄົນກໍ່ເຫດເປັນຄົນຢູ່ບ້ານໃດເມືອງໃດເນາະ. ຖ້າວ່າມີຫຍັງຄືບໜ້າ ດຽວຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າວ່າມີຫຍັງຄືບໜ້າ ຫຼືວ່າມີຂ່າວຫຍັງອອກມາ ດຽວຂ້າພະເຈົ້າຈະເກັບເອົາມາຝາກທ່ານຜູ້ຊົມຕື່ມ. ຢ່າລືມເນາະ ກົດຕິດຕາມຊ່ອງນ້ອຍໆຂອງຂ້າພະເຈົ້າ ໃຫ້ຂ້າພະເຈົ້າໄດ້ມີກຳລັງໃຈຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າສຳລັບທ່ານຜູ້ຊົມຄົນໃດທີ່ຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບເກັບມາປັບປຸງ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃດ ລົງຄລິບກ່ອນໃຄຣ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ Talk the News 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 Talk Talk the News ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ.